ຄືເຮົາຊິຊຸບເອົາເດີ ຊຸບເອົາ ຊຸບເອົາ. ເນື່ອງຈາກວ່າຍ້ອນຫຍັງນ້ອງໄພຈຶ່ງຊຸບເອົາ? ບໍ່ມີນ້ຳມັນ ບໍ່ໄດ້ເອົານ້ຳມັນມາ ແລ້ວກໍຊິຊຸບເອົາພີ່ນ້ອງ. ນີ້ ແຊບ ໃສ່ເຂົ້າ. ສະບາຍດີ ສະບາຍດີໄວລຸ້ນເມກາທຸກຄົນເດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ເຮົາກຽມນີ້ ເຮົາເບິ່ງພີ້ຕາກ້ອງ ເຮົາຊິເພາະໝາກໄມ້ ເບ້ຍໄມ້ເນາະ ບໍ່ແມ່ນເບ້ຍໄມ້ ແກ່ນເນາະ ແກ່ນໝາກໄມ້. ນີ້ຄືແມ່ນຫຍັງເກາະ ເຊີຣີເນາະ ອັນນີ້ຄືຂອງເຊີຣີເດີ. ແລ້ວກໍອັນນີ້ຄືໝາກມີ້ ໝາກມີ້ນີ້ພາສາໄທເອີ້ນຈັ່ງໃດ? ໝາກຂະໜູນ ຂະໜູນ ພາສາລາວເອີ້ນວ່າໝາກມີ້ເດີ. ອັນນີ້ຄືຂອງຝາກຈາກອັນພີ່ນ້ອງຝັ່ງໄທເນາະ ຝາກມາໃຫ້ສາວຄູເນາະ. ຕອນນີ້ເຮົາຊິ ພໍດີເຮົາເຜົາແລ້ວນະ ເຮົາຊິເພາະໄວ້ເນາະ ໃຫ້ມັນອອກກ້າມັນ ເອົາໃຫ້ມັນແຕກໜໍ່ອອກມາແລ້ວ ຈຶ່ງໄປແຍກປູກອີກເທື່ອໜຶ່ງ. ນີ້ ລະດູເຮັດໄຮ່ເຮັດນາ ລະດູປູກສາລີ ປູກເຂົ້າໂພດມາຮອດແລ້ວພີ່ນ້ອງເອີຍ. ຈຸດນີ້ກໍເຮົາຊິເຮັດໜອງປາ ແຕ່ວ່າອາມ່າເພິ່ນບໍ່ຮູ້ເນາະ ປູກສາລີໃສ່ກ່ອນ. ແຕ່ບໍ່ເປັນຫຍັງ ຖ້າວ່າກໍລະນີເຮົາຊິໄດ້ເຮັດແທ້ໆ ກໍເຮົາກໍຊິໄດ້ຕັດເອົາເນາະ ຊິໄດ້ຂຸດຖິ້ມຫັ້ນແຫຼະ ງ່າຍໆຊະ. ຕອນນີ້ເຮົາເພາະອັນນີ້ກ່ອນ ເພາະເຊີຣີ ແລ້ວກໍນີ້ຂອງແທ້ຂອງເຮົານີ້ ດຽວຊິໃຫ້ເບິ່ງເດີ. ຫຼາຍຄົນອາດຈະຮູ້ເນາະນີ້ ອັນນີ້ຄືເຮົາເອົາໄວ້ໃສ່ພວກອັນຊີ້ນໄກ່ ຊີ້ນໄກ່ ຂອງແທ້ເດີ ດຽວຊິໃຫ້ເບິ່ງ. ອັນນີ້ເອົາມາແຕ່ປີກາຍແລ້ວ ໂຕະເວລາຕົ້ມໄກ່ເນາະ ເອົາໃບມັນໃສ່ນີ້ ໂທ້ ຫົວໝົດມື້ໝົດຄືນເລີຍ ເຫັນບໍ່? FC ໜ້າຈະຮູ້ຈັກດີໂຕນີ້. ອັນນີ້ບໍ່ແມ່ນວ່າປູກອັນນັ້ນເນາະ ປູກໄວ້ເຮົາກິນໃບມັນນະ ກິນໃບໃສ່ຕົ້ມໄກ່ມັນຈະແຊບນົວ ຫຼືວ່າໃສ່ເຂົ້າ ໃສ່ເຝີກໍແຊບເດີໂຕນີ້ເດີ. ໃຫ້ຮູ້ເອງເນາະ. ຕອນນີ້ເຮົາຊິປູກໝາກເຊີຣີ ແກ່ນໝາກເຊີຣີກັບອັນນີ້ ໝາກມີ້ ໝາກມີ້ ຫຼືວ່າຂະໜູນນີ້ແຫຼະ ພີ່ນ້ອງຝັ່ງໄທເອີ້ນວ່າຂະໜູນເນາະ. ຄືຕອນນີ້ບໍ່ແມ່ນເຮົາຊິມາເຮັດໂຕນີ້ເດ້ ເຮົາຊິໄປເກັບດອກໄມ້ຊະນິດໜຶ່ງ ບໍ່ແມ່ນດອກງິ້ວເດີ ດອກໄມ້ຊະນິດໜຶ່ງຢູ່ປ່າເນາະ. ເຮົາຊິມາຕົ້ມ ມັນຈະອອກລົດຊາດຂົມໆ. ຖ້າໃຜເຄີຍເບິ່ງຄລິບປີກາຍນີ້ເນາະ ເຮົາເຄີຍເຮັດຄລິບນຳສາວຄູແລ້ວ ໂຕນັ້ນແຊບເນາະ. ເອົາໄປຕົ້ມແລ້ວກໍເອົາໄປຂົ້ວ ອາໂລ ສຸດໆ. ດຽວຄ່ອຍຕິດຕາມໄປເນາະ. ຕອນນີ້ເຮົາກ່ອນຊິໄປປ່າ ຊິໄປເກັບດອກໄມ້ ເຮົາຊິປູກພວກນີ້ໄວ້ ເພາະໄວ້ ບໍ່ແມ່ນປູກ. ເອີຍ ເນື່ອງຈາກວ່າຢ່າງທີ່ບອກໄປເນາະ ເຮົາເກັບໄວ້ນານໂພດ ບໍ່ຮອດລະດູມັນແລ້ວກະ ລຸ້ນໄປເນາະ. ເອົ້າ ເຊີຣີນີ້ຕ່າງຫາກ ເຊີຣີກັບໂຕນີ້ ນ້ອງໄພໄປເອົານ້ຳໄປ ເອົາບ້ານ. ນີ້ເຊີຣີ. ນີ້ຂອງແທ້ຂອງເຮົາເດີ ໂຕນີ້ເຮົາເພາະໃສ່ໂຕນີ້ ບໍ່ແນ່ໃຈວ່າມັນອີກໃຊ້ເວລາຈັກມື້ມັນຈຶ່ງຂຶ້ນເນາະ ລອງເບິ່ງ. ເຮົາເອົາມາໄດ້ປະມານ 2 ປີນີ້ແຫຼະ ມີອັນນັ້ນເຂົາ ອ້າຍໃຫຍ່ເຂົາເອົາມາຝາກເນາະ ແຕ່ວ່າເຮົາລືມກ້ານະ ບໍ່ແນ່ ລອງລຸ້ນໄປນຳກັນວ່າມັນຊິຂຶ້ນ ຊິຂຶ້ນບໍ່. ນີ້ເມັດມັນ ຢ້ານມົດມັນຊິເອົາໄປກິນໝົດກ່ອນ ບັນຫາເນາະ. ອັດໄວ້ ອັດໄວ້ ຫຼືວ່າກໍຢ້ານໄອ້ລິງມັນເອົາໄປ ຕ້ອງເຊື່ອງໄວ້ດີໆ. ໂອເຄ ດຽວນີ້ເຮົາຊິໄປເກັບດອກໄມ້ກັນເດີ. ສິ່ງທີ່ເຮົາຕາມຫາພີ່ນ້ອງເອີຍ ໃນທີ່ສຸດເຮົາກໍມາເຈີ ເຫັນບໍ່ນີ້? ບໍ່ແນ່ໃຈວ່າເຂົາເອີ້ນດອກອີ່ຫຍັງເນາະ ດຽວຊິໃຫ້ເບິ່ງເນາະ. ໂຍບໍ່ດື້ແຫຼະ ຢູ່ເພິ່ນເອົາມາກ່ອນ ບໍ່ຊິບໍ່ດື້ ມາເບິ່ງໄວ້. ໂອ້ ສວຍງາມ ມັນຄືເວລາເຮົາຕົ້ມສຸກແລ້ວກະ ບໍ່ແມ່ນຕົ້ມສຸກ ຕົ້ມເອົາໂຕຂົມໆມັນອອກໜ້ອຍໜຶ່ງ ແລ້ວກໍເອົາໄປຂົ້ວໃສ່ຊີ້ນໝູ ເອົາໄປຂົ້ວໃສ່ປາ ແມ່ນຫຍັງນີ້ ສຸດໆເລີຍມາ. ໂອ້ ຕົກຫຼາຍ ຕົກຫຼາຍພີ່ນ້ອງເອີຍ. ໂອ້ໂຫ ເຫັນບໍ່ນີ້ ກອງເລີຍ. ໂອ້ ເກັບ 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 ເປົ່າ ເປົ່າແລ້ວກໍທຸບແຕກ. ຕອນໜ້ອຍມັກເປົ່າ. ໂອ້ ເຕັມເລີຍ. ແຕ່ງເລື່ອງໆ ນີ້ ໂອ້ ຂອງແທ້ ຂອງແທ້. ເອົາຊິເກັບ ເກັບໄປ ເກັບແລ້ວກໍເອົາໄປຕົ້ມເດີທຸກຄົນເດີ. ອໍ ນີ້ ອາຫານປ່າ ອາຫານປ່າ. ຄືຕ້ອງບອກວ່າລົ້ນຫຼາຍພໍສົມຄວນແລ້ວ ຢູ່ໃນຕົ້ນຍັງມີຫຼາຍຢູ່ ເຫັນບໍ່ ຕາກ້ອງລອງຊູມເບິ່ງໄປ ສຸດໆເລີຍ. ເກັບເອົາຕົວດີຕົວດີເດີ. ມັນເປັນອາຫານທັງນັ້ນເນາະ ຄືຂໍ້ດີຂອງການແບບວ່າຄົນບ້ານນອກສ່ວນຫຼາຍເນາະ ເດັກບ້ານນອກສ່ວນຫຼາຍ ແບບວ່າຂໍ້ດີຂອງການໃຊ້ຊີວິດຢູ່ບ້ານນອກກໍຄື ຢູ່ໃນປ່ານີ້ ແບບວ່າອາຫານທີ່ສາມາດກິນໄດ້ ຕົວໃດກິນໄດ້ ຕົວໃດກິນບໍ່ໄດ້ຫັ້ນນະ. ຄົນນັ້ນແບບວ່າຄົນບ້ານນອກເຂົາຮູ້ໝົດເລີຍ ປະມານ 70% ຢູ່ໃນປ່າເນາະ ແຕ່ວ່າປ່າແຖບອື່ນເຮົາບໍ່ຮູ້ ແຕ່ວ່າປ່າໃນຂົງເຂດບ້ານເຮົາ ເຮົາຈະຮູ້ວ່າ 70% ພືດຕົວໃດກິນໄດ້ຫັ້ນນະ ມັນເປັນຂໍ້ດີເລີຍ ບໍ່ອົດຕາຍເນາະ. ນີ້ ຫຼາຍຄົນອາດຈະບໍ່ເຄີຍກິນ ມາ ເອົາມາໝໍ່ໆເບິ່ງຕາກ້ອງ. ປີກາຍນີ້ເຮົາກໍເຄີຍເຮັດເທື່ອໜຶ່ງແລ້ວ ນີ້ເຫັນບໍ່? ໂອ້ ສວຍງາມ ສວຍງາມ ເຫຼືອງໆ. ມັນ ຕອນເປັນເດັກນ້ອຍ ມັນມີຄວາມຊົງຈຳເດີ ເຮົາຈະເດັດເອົາຕົວນີ້ອອກເນາະ ຕົວກ້ານຂອງມັນອອກ ແລ້ວກໍດູດຕົວນີ້ ມັນຈະຫວານໆ ແລ້ວກໍຫວານ ຫຼືວ່າເຮົາເຮັດເປັນອັນໝາກປົ່ມເປົ້ານະ ເມື່ອກ່ອນເນາະ ມັນບໍ່ມີ ບ້ານນອກມັນບໍ່ມີໝາກປົ່ມເປົ້າຕົວຢາງຫັ້ນເດ້ ປ້ອຍຈັ່ງໃດກໍ ຈັ່ງນີ້ເນາະ. ນີ້ ຄວາມຊົງຈຳ. ໂອ້ ຮ້ອນ ຕ້ອງບອກວ່າລະດູນີ້ຮ້ອນແຮງອີ່ຫຼີພີ່ນ້ອງເອີຍ ຮ້ອນເນາະ ຕ້ອງຢູ່ໄກ ຢູ່ໃກ້ປ່າ ມັນຈຶ່ງແບບວ່າສົດຊື່ນດີ. ເປັນຈັ່ງໃດນ້ອງໄພ ເຄີຍກິນບໍ່? ເຄີຍກິນ. ແຊບເນາະຕົວນີ້ເນາະ. ຕົ້ມ ຂົມໆໜ້ອຍໜຶ່ງ ຂົມໆໜ້ອຍໜຶ່ງ ຂົ້ວໃສ່ອັນແຮມຂາໝູຂອງເຮົານີ້ ອາໂລ ບໍ່ຕ້ອງໃຫ້ເວົ້າພີ່ນ້ອງເອີຍ ສຸດໆໄປເລີຍ. ເອົາເກັບໄປ ເກັບໄປ ແລ້ວຊິໄປເຮັດອາຫານ ຊິໄປຂົ້ວກ່ອນພີ່ນ້ອງ. ໂອ້ ຫຼົ່ນບັກຫຼາຍໆ ເກັບໄປເລື້ອຍໆ ຮ້ອນແຮງ ຮ້ອນສຸດໆເລີຍ. ເປັນດອກໄມ້ລິມທາງ ແຕ່ວ່າມີລົດຊາດອະລ່ອຍສຸດໆ. ນີ້ ຢາກແນະນຳແບບນີ້ເລີຍເນາະ ອາຫານພື້ນບ້ານຂອງເຮົາເນາະ ໃຫ້ທຸກຄົນໄດ້ຮູ້. ບາງຄົນບໍ່ເຄີຍກິນ ຫຼືວ່າບໍ່ແມ່ນບາງຄົນ ສ່ວນຫຼາຍກໍບໍ່ເຄີຍກິນເນາະ ຖ້າບໍ່ແມ່ນຄົນອາຄາແທ້ໆ ຫຼືວ່າບາງຊົນເຜົ່າທີ່ມີຄວາມໃກ້ຄຽງກັບອາຄາ ເຂົາກໍກິນຄືກັນຕົວນີ້ເນາະ. ແຊບໆເນາະ ອາຫານພື້ນບ້ານ. ໂອ້ ຫວານ. ໂອ້ຍ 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 ເປັນຫຍັງ? ອາຍາ ເປັນຫຍັງ? ມີແມ່ນຫຍັງກັດນີ້? ອາກາໂຈ ອາກາໂຈ ຄື ເຈ້ ມັນຖືກຢູ່ຫຍັງນະ? ຮະ? ອາກາໂຈ ມີຕົວມັນຫຍັງກັດນີ້ ມີຫຍັງກັດ. ມັນຢູ່ໃສ? ມັນຢູ່ໃສ? ເຂົ້າໄປໃນຮູນີ້ເລີຍ. ມັນບໍ່ ໂອ້ ອາຈານ ນີ້ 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 ອາຈານ ຢູ່ຈັງຫວະ ຢູ່ຈັງຫວະ ໂອເຄ ຢູ່ນີ້ບໍ່? ຄົນພີ້ມີກໍຈັງຫວະເທີ ຄົນພີ້ມີກໍຈັງຫວະເບື່ອນະ. ບໍ່ໄດ້ຍິນມັນແລ່ນ. ເອີ ໜ້າຈະເປັນຕົວອ້ນ ຫຼືວ່າໜູຫວາຍ ເຫັນບໍ່? ເມື່ອກີ້ມັນກັດກີ້ໆ ແລ້ວກໍມັນ ໂອ້ ກີ້ເດີ ກີ້ເດີ. ໃນລະຫວ່າງທີ່ເຮົາເກັບດອກໄມ້ຢູ່ເນາະ ເຮົາໄດ້ນີ້ ໄອ້ກີ້ນີ້ຂອງຝາກຂອງເຈົ້າຕົວນີ້ເນາະ. ນີ້ ໂອເຄເນາະ ດຽວຄລິບນີ້ຂ້ອຍໄປຕິດຕາມ ເພາະວ່າມັນຍາວເກີນໄປ. ເຮົາກວ່າຊິມັນຊິໄດ້ເນາະ ເຮົາຂຸດແທ້ຂຸດວ່າ ທຳອິດເຮົາຄິດວ່າມັນເປັນພວກຕົວໜູ ຫຼືວ່າພວກຕົວອ້ນນະ ເພາະວ່າເຈົ້າກີ້ໆນີ້ລາຍມັນເຂົ້າຮູເນາະ. ສຸດທ້າຍຂຸດໄປຂຸດມາ ເຈົ້າຕົວນີ້ ຂອງຝາກ ຂອງຝາກ. ກີ້ຢ່າກວນເດີ ກີ້ເດີ. ຮ້ອນພິລຶກພິໂລ ອາໂຍໂຍ. ຄືແບບນີ້ແຫຼະ ຢາກໃຫ້ FC ເວລາ FC ມາຢາມກໍຊິໄດ້ເຮັດກິດຈະກຳແມ່ນຫຍັງແບບນີ້ ຢູ່ພູຢູ່ປ່າແບບນີ້ເນາະ ຫາຂອງກິນປ່າດ້ວຍຕົວເອງບໍ ປະມານນີ້ເນາະ. ກະມີອ້າຍໆເອື້ອຍໆນ້ອງໆເຂົາຫຼາຍຄົນມາຢ້ຽມມາຢາມຢູ່. ນີ້ ມາທ່ຽວຊົມວິຖີຊີວິດບ້ານໆເນາະ. ຊ່ວງນີ້ກໍໂຄວິດກໍເລີ່ມຜ່ອນລະ. ພີ່ນ້ອງ ຂອງໂປດ ຂອງໂປດ. ໝົດ. ໂອ້ ສີສັນສວຍງາມ ສວຍງາມພີ່ນ້ອງເອີຍ. ໂອ້ ເກສອນມັນຫວານໆ. ນ້ຳຕານ ມີນ້ຳຕານຫຼາຍເດີນີ້ເດີ. ໝົດ ເອົາຂຶ້ນໄປເກັບເອົາ. ໝົດ ໝົດ ໝົດ. ຮ້ອນໃບ ຮ້ອນໃບ ຮ້ອນຈ້າ. ໄປພໍລະ. ໂອເຄ ທຸກຄົນ ເຮົາຊິກັບໄປເຮັດອາຫານກ່ອນເນາະ. ຢ່າງທີ່ຂ້ອຍບອກໄປເນາະ ກ່ອນອື່ນເຮົາໄປຕົ້ມກ່ອນ ໄປຕົ້ມໃຫ້ເອົານ້ຳຕົວຂົມໆມັນອອກແລ້ວ ຫຼັງຈາກນັ້ນແລ້ວກໍເຮົາຈຶ່ງເອົາໄປຂົ້ວອີກທີໜຶ່ງເນາະ. ຖ້າມີປາ ຫຼືວ່າພວກຊີ້ນໝູ ແຮມຂາໝູ ແມ່ນຫຍັງໂຕນີ້ເລີຍເນາະ ເຂົ້າກັນດີສຸດເນາະ. ນີ້ ເຊບເບິ່ງ ເຫັນບໍ່? ເອົາລະທຸກຄົນເນາະ ຕອນນີ້ເຮົາກໍກັບມາເຖິງນີ້ ສວນຂອງເຮົາແລ້ວເນາະ. ສວນກໍຍັງບໍ່ເປັນຮູບເປັນຮ່າງເທື່ອ ເນື່ອງຈາກວ່າເຮົາຍັງບໍ່ທັນໄດ້ຕັ້ງຕູບ ບໍ່ທັນໄດ້ເຮັດອັນຖຽງນານ້ອຍຂອງເຮົາເທື່ອ. ອາດຈະມີແຕ່ເຮົາຢູ່ໃຕ້ຮົ່ມກົກໝາກມ່ວງທີ່ເຈົ້າຂອງເກົ່າເພິ່ນປູກໄວ້ເນາະ. ຄວາມໂຊກດີກວ່າໂຕນີ້ແຫຼະ. ຕອນນີ້ເຮົາ ນ້ຳຂອງເຮົາຟົດແລ້ວ ເຮົາກໍຊິເອົາໂຕນີ້ແຫຼະໄປຕົ້ມ. ພີ່ນ້ອງເອີຍ ເຫັນບໍ່? ຕົ້ມເລີຍ ຕົ້ມເລີຍ. ເຮົາຕົ້ມຢ່າງທີ່ເຮົາຂ້ອຍບອກໄປເມື່ອກີ້ເນາະ. ເຮົາຈະຕົ້ມເອົາໂຕຂົມໆອອກໜ້ອຍໜຶ່ງ ຫຼັງຈາກນັ້ນລ້າງແລ້ວກໍຈຶ່ງໄປອັນນັ້ນເນາະ ໄປຊຸບກິນກໍໄດ້ ຫຼືວ່າໄປຂົ້ວກໍໄດ້. ອະລູ ອະລ່ອຍເດີ ອະລ່ອຍເດີ. ຕື່ລະ ຕື່ລະ. ອະລ່ອຍເດີ. ຕົ້ມປະມານ 10 ນາທີກໍພໍ. ບາງທີຄືບໍ່ຮອດ 10 ນາທີ ປະມານ 5 ນາທີກໍໄດ້. ຄັນ 10 ນາທີມັນຊິເປື່ອຍໂພດ. ພໍ ປະມານ 5 ນາທີເດີທຸກຄົນເດີ. ເນື່ອງຈາກບໍ່ມີນ້ຳມັນປຸງ ແລ້ວກໍໃສ່ນີ້ກໍລ້າງ. ນີ້ ເຂົ້າຕົ້ມແລ້ວກໍຊິເປັນປະມານນີ້ທຸກຄົນ. ເອົາບ່ວງມານ້ອງໄພ ເອົາບ່ວງ ເອົາບ່ວງ ເອົາບ່ວງ. ຄືເຮົາຊິຊຸບເອົາເດີ ຊຸບເອົາ ຊຸບເອົາ. ເນື່ອງຈາກວ່າຍ້ອນຫຍັງນ້ອງໄພ ເຮົາຈຶ່ງຊຸບເອົາ? ບໍ່ມີນ້ຳມັນ ບໍ່ໄດ້ເອົານ້ຳມັນມາ ແລ້ວກໍຊິຊຸບເອົາພີ່ນ້ອງ. ອ້າຍ ໜ້າກິນເລີຍ ໜ້າກິນເລີຍ. ໄອ້ ຕາຕຸລາ ຕາຕຸລາ. ອັນນີ້ຄືຕຸລາ ນ້ອງສາວຂອງຕຸລີເດີ ເປັນຫຼານ ເປັນຫຼານ. ຖືກຕຸເຜິ້ງກັດ ກັດຕາ. ນີ້ຄືກ່ອນອື່ນເນາະ ເຮົາຕ້ອງໄປລ້າງກ່ອນ ລ້າງສະອາດ ແລ້ວກໍຈຶ່ງອັນນັ້ນ ຈຶ່ງຊຸບກິນ. ຊຸບຄ້າຍໆຄືຊຸບຜັກຫັ້ນເດີ. ດຽວຊິໃຫ້ນ້ອງໄພເປັນຜູ້ເຮັດເນາະ. ເຄື່ອງປຸງຂອງເຮົາກະບໍ່ມີຫຍັງຫຼາຍເນາະ ມີແຕ່ເກືອ ແປ້ງນົວ ແລ້ວກະໝາກເຜັດ. ຜັກຫອມແມ່ນຫຍັງກະບໍ່ໄດ້ເອົາມາ ມີສ່ຳນີ້ເນາະ ງ່າຍໆ. ເດີ ໃສ່ໝາກເຜັດ ແລ້ວກະເກືອ. ເກືອໃສ່ໜ້ອຍໜຶ່ງເນາະ ເພາະວ່າດຽວມັນຊິຂົມ ມັນຂົມຢູ່ແລ້ວໜ້ອຍໜຶ່ງ. ແປ້ງນົວ ແລ້ວກໍເຮົາຊິໃສ່ມືນວດເດີ. ນີ້ ນວດໄປແບບນີ້ເລີຍ. ບໍ່ມີຜັກຫອມແມ່ນຫຍັງເນາະ ມີແຕ່ເກືອ ແປ້ງນົວ ແລ້ວກໍໝາກເຜັດ. ຕຸລາຢາກກິນ. ນີ້ ນວດໄປແບບນີ້ເນາະ. ດຽວຊິມເບິ່ງເກືອແປ້ງນົວ. ພໍແລ້ວ ຕຸລາກິນເບິ່ງ ຕຸລາ ຄືອະລ່ອຍ. ໂອເຄ ເຮົາກະສຸກແລ້ວເນາະ. ດຽວເຮົາຊິເອົາໄປກິນເລີຍ. ໄປຕຸລາ ໄປກິນເຂົ້າໄປ ໄປ. ຫອມເລີຍ. ໂອເຄ ຄືຕ້ອງບອກວ່າ ຫຼັງຈາກທີ່ເຮົາທັງສວນຕອນນັ້ນ ຕອນແລກ ຕອນສວຍໆເນາະ ຮອດຍາມມັນແບບວ່ານະ ແດດມັນແຮງ ເຮົາກໍຊິເຂົ້າປ່າໄປຫາຢູ່ຫາກິນແບບນີ້ນີ້. ເຮົາກໍຫາໄດ້ກັບມາແລ້ວນີ້ ຊິກິນເຂົ້າກັບເມນູດອກໄມ້ຂອງເຮົາເດີ. ເຫັນ FC ບາງຄົນຄອມເມັນມາວ່າ ຕາກ້ອງມາພີ້ ເຫັນ FC ຂອງບາງຄົນຄອມເມັນວ່າ ເປັນຫຍັງຄືວ່າເຂົ້າເປັນແບບນີ້ ມັນເປັນເຂົ້າເຈົ້າ ຫຼືວ່າເຂົ້າໜຽວເນາະ ຫຼືວ່າຫຸງບໍ່ເປັນບໍ ຫຸງເຂົ້າບໍ່ເປັນບໍນະ. ທີ່ຈິງມັນເປັນເຂົ້າດອຍເດີ ເຂົາເອີ້ນວ່າເຂົ້າແຊ່ເນາະ ຖ້າເປັນພາສາລາວເອີ້ນວ່າເຂົ້າແຊ່ ມັນຈະເປັນເຂົ້າເຈົ້າຊະນິດໜຶ່ງທີ່ມີຄວາມໜຽວໆ ແລ້ວກໍແບບວ່າອັນນັ້ນແຂງໆເນາະ ມັນຊິບໍ່ອ່ອນຄືແບບວ່າເຂົ້າເຈົ້າທີ່ຄົນໃນເມືອງເຂົາກິນກັນ ເນື່ອງຈາກວ່າຄົນດອຍສ່ວນຫຼາຍເຂົາຈະໃຊ້ແຮງງານໜັກເນາະ ເຂົາເຮັດໄຮ່ເຮັດສວນເດ້ ເຂົາກໍເລີຍວ່າຕ້ອງກິນພວກນີ້ ເຂົາຕາມຄວາມເຊື່ອຂອງເຂົາຄື ຖ້າກິນເຂົ້າເຈົ້າໂຕອ່ອນໆຫັ້ນນະ ມັນເຮັດໃຫ້ເຮົາຫິວໄວຫັ້ນນະ ເຂົາກໍເລີຍເລືອກກິນໂຕນີ້ເນາະ ມັນໜຽວໆ ແລ້ວກໍສາມາດທົນທານໄດ້ ແບບວ່າຢູ່ ມັນຄ່ອນຂ້າງຍ່ອຍສະຫຼາຍຍາກນະ ມັນກໍເລີຍວ່າມັນຂັງໃນກະເພາະ ແລ້ວກໍນານຢາກເຂົ້າ ນານຫິວ ເຂົາບອກຢ່າງນີ້ເນາະ ເຂົາກໍເລີຍວ່າເລືອກກິນໂຕນີ້ ເຂົ້າເຈົ້າ ບໍ່ແມ່ນເຂົ້າເຈົ້າເນາະ ມັນເປັນເຂົ້າເຈົ້າ ມັນເປັນເຂົ້າເຈົ້າຊະນິດໜຶ່ງເນາະ ເອີ້ນວ່າເຂົ້າເຈົ້າດອຍເດີທຸກຄົນເດີ. ສ່ວນຫຼາຍຈະເປັນພວກຊາວເຂົາ ລາຫູບໍ ອາຂ່າບໍ ມົ້ງບໍ ຈະຮູ້ຈັກດີຂອງເຂົ້າໂຕນີ້ເນາະ. ໂອເຄ ແດກກັນເລີຍ ກິນແລ້ວຈ້ະ ຢາກບໍ່? ຕາທຸກຕົວເພິ່ງກັດມັນຫຼັບ ຂອງແທ້ນີ້ຫວ່າ ຂອງແທ້ ຂອງແທ້ນີ້ ແຊບອີ່ຫຼີເນາະ ແນະນຳລອງ ແນະນຳຕ້ອງລອງກິນສັກຄັ້ງໃນຊີວິດເດີ. ພາສາສຸດຍອດ ພາສາ ຢູ່ຫານີ້ຄືຫຼາຍຕົວລະ ຫອມເບຍ ຈ້າ. 好吃吗？好吃吗？ ຖ້າເຮົາລືມເອົານ້ຳມັນມາ ຖ້າມີນ້ຳມັນ ຊອຍຊີ້ນໝູ ແລ້ວກໍນ້ຳມັນໝູຫັ້ນນະ ແລ້ວກໍຂົ້ວ ໂອ້ໂຫ ຂອງໂປດເລີຍ. ພີ່ໆ ກະ ພີ່ໆ ເນາະ ພີ່ໃຫຍ່. ເອົ້າ ໂອ້ ຕີໄປ ນີ້ ແຊບ ໃສ່ເຂົ້າ. ແຊບເນາະທຸກຄົນ. ຕໍ່ມາ No, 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 ຜູ້ທີ່ວ່ານີ້ No, ຜູ້ທີ່ໄດ້ເນາະ ຢ່າ ຢ່າ. ຄືວ່າບໍ່ປາກ. ຫາເອົາມັນໄດ້ອະ. ເຫຼືອໄໝ ໄດ້ໄໝ ໄດ້ໄໝ. ໂອເຄ ສຳລັບຄລິບນີ້ກໍຈະມີປະມານນີ້ເນາະ ເປັນຄລິບແບບຫາກິນຫາຢູ່ແບບບ້ານໆເນາະ ແລ້ວກະຄັນຜູ້ໃດມັກກະຢ່າລືມກົດໄລກົດຕິດຕາມໃນຊ່ອງອາຄານ້ອຍ ແລ້ວກະຊ່ອງອາມ່າ PKP Channel ເພື່ອເປັນກຳລັງໃຈໃຫ້ພວກເຮົາຜະລິດ ເຮັດຄລິບໃໝ່ໆຕໍ່ໄປເນາະ. ສຳລັບຄລິບນີ້ຕ້ອງຂໍລາໄປກ່ອນ ບາຍບາຍ.